ໃນວັນທີ 21 ຕຸລາ 2025 ທີ່ຫ້ອງປະຊຸມກອງບັນຊາການ ປກສ ແຂວງໄຊສົມບູນ ໄດ້ເປີດກອງປະຊຸມປະມູນໂຄງການກໍ່ສ້າງກຳແພງອ້ອມກອງບັນຊາການ ປກສ ເມືອງລ່ອງແຈ້ງ ແຂວງໄຊສົມບູນ ໂດຍການເປັນປະທານຂອງທ່ານພັນເອກ ອຸໄດ ອິນສຸວັນ ຫົວໜ້າກອງບັນຊາການ ປກສ ແຂວງໄຊສົມບູນ, ມີຄະນະກອງບັນຊາການ ປກສ ແຂວງ, ຕາງໜ້າພະແນກການທີ່ກ່ຽວຂ້ອງ, ຄະນະຮັບຜິດຊອບ, ຕາງໜ້າບັນດາສາມບໍລິສັດທີ່ເຂົ້າຮ່ວມປະມູນ, ກອງບັນຊາການ ປກສ ເມືອງລ່ອງແຈ້ງເຂົ້າຮ່ວມ. ໃນກອງປະຊຸມໄດ້ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບໂຄງການກໍ່ສ້າງກຳແພງອ້ອມກອງບັນຊາການ ປກສ ເມືອງລ່ອງແຈ້ງ, ຜ່ານໜັງສືແຈ້ງເຊີນເຂົ້າຮ່ວມການປະມູນ, ຜ່ານມາດຖານເງື່ອນໄຂຂອງບໍລິສັດທີ່ເຂົ້າຮ່ວມການປະມູນ. ບໍລິສັດຕ້ອງມີໃບອະນຸຍາດດຳເນີນທຸລະກິດກໍ່ສ້າງເຄຫະສະຖານປະຈຳປີທີ່ຖືກຕ້ອງ, ມີໃບທະບຽນວິສາຫະກິດກໍ່ສ້າງເຄຫະສະຖານ, ໃບຢັ້ງຢືນການມອບພັນທະອາກອນແຕ່ລະປີ, ໂຄງຮ່າງການຈັດຕັ້ງບໍລິສັດ, ພາຫະນະ ແລະ ອຸປະກອນຮັບໃຊ້ຕ່າງໆ. ບໍລິສັດຕ້ອງມີຖານະດ້ານການເງິນທີ່ໝັ້ນຄົງ, ເອກະສານການຢັ້ງຢືນການເຄື່ອນໄຫວການເງິນຈາກທະນາຄານພາຍໃນ 6 ເດືອນຫາ 1 ປີ ແລະ ຕ້ອງມີຈຳນວນເງິນຄ້ຳປະກັນໃນບັນຊີ ເພື່ອຈັດຕັ້ງປະຕິບັດໂຄງການຕາມສັນຍາໃຫ້ສຳເລັດ, ມີຜົນງານປະສົບການໃນການກໍ່ສ້າງເຄຫະສະຖານທີ່ໄດ້ຮັບການຢັ້ງຢືນຈາກເຈົ້າຂອງໂຄງການທີ່ເຄີຍກໍ່ສ້າງຜ່ານມາ. ຫຼັງຈາກນັ້ນ, ຄະນະຮັບຜິດຊອບກໍໄດ້ເປີດຊອງປະມູນ ໂດຍສ່ອງໜ້າຄະນະກຳມະການ, ແຂກຖືກເຊີນ ແລະ ເຈົ້າຂອງບໍລິສັດທີ່ເຂົ້າຮ່ວມການປະມູນ. ໃນນັ້ນມີສາມບໍລິສັດເຂົ້າຮ່ວມປະມູນຄື ບໍລິສັດຫຼໍ່ຊະນະກໍ່ສ້າງຈຳກັດ, ບໍລິສັດພູນສີອະນຸລັກກໍ່ສ້າງຈຳກັດຜູ້ດຽວ, ບໍລິສັດ PKS ກໍ່ສ້າງຈຳກັດ. ຜ່ານການປະມູນເຫັນວ່າບໍລິສັດພູນສີອະນຸລັກກໍ່ສ້າງຈຳກັດຜູ້ດຽວເປັນຜູ້ໄດ້ຮັບໂຄງການກໍ່ສ້າງດັ່ງກ່າວ ດ້ວຍມູນຄ່າລວມ 640 ລ້ານກີບ. ໃນຕອນທ້າຍ, ທ່ານປະທານຍັງໄດ້ມີຄຳເຫັນໂອ້ລົມ ເຊິ່ງທ່ານໄດ້ເນັ້ນໜັກໃຫ້ຄະນະຮັບຜິດຊອບໂຄງການທີ່ຖືກແຕ່ງຕັ້ງ ຈົ່ງເອົາໃຈໃສ່ປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ, ຄົ້ນຄວ້າວາງແຜນ, ກະກຽມທາງດ້ານເອກະສານ ແລະ ຮີບຮ້ອນຈັດຕັ້ງປະຕິບັດໂຄງການໃຫ້ຖືກຕ້ອງສອດຄ່ອງກັບລະບຽບການ, ກົດໝາຍຕ່າງໆ ໃຫ້ວ່ອງໄວ ແລະ ສຳເລັດຕາມເວລາທີ່ກຳນົດໄວ້ ແລະ ລົງຊຸກຍູ້ຕິດຕາມກວດກາການຈັດຕັ້ງປະຕິບັດໂຄງການ ຮ່ວມກັບບໍລິສັດຮັບເໝົາກໍ່ສ້າງໃຫ້ຖືກຕ້ອງສອດຄ່ອງຕາມແບບແຜນ, ຕາມບົດປະເມີນໂຄງການ, ການຄິດໄລ່, ການນຳໃຊ້ວັດຖຸອຸປະກອນທີ່ໄດ້ກຳນົດໄວ້ຢ່າງເຂັ້ມງວດ, ແນໃສ່ໃຫ້ໂຄງການກໍ່ສ້າງດັ່ງກ່າວ ຮັບປະກັນໄດ້ທາງດ້ານຄຸນນະພາບ ແລະ ສາມາດນຳໃຊ້ຢ່າງມີປະສິດທິຜົນສູງ.